ສະບາຍດີເນາະ, ກະດົນແລ້ວເນາະ ບໍ່ໄດ້ມາເຮັດຄລິບເນາະ. ມື້ນີ້ເຮົາຈະມີສິນຄ້າເຂົ້າມາໃໝ່ເນາະ, ກໍຄື Smart Wi-Fi Camera ໂຕໃໝ່ເນາະ. ໂຕນີ້ຈະເປັນຂອງ V380 ເນາະ, ເຊິ່ງເຮົາເອົາເຂົ້າມານີ້ຈະມີສອງລຸ້ນເລີຍເນາະ, ຈະມີລຸ້ນ 3 ລ້ານພິກເຊວກັບ 2 ລ້ານພິກເຊວເນາະ ໂຕນີ້. ແລ້ວມື້ນີ້ແມ່ນເຮົາຈະມາຣີວິວເບິ່ງເນາະ ວ່າກ້ອງໂຕນີ້ນີ້ມັນໃຊ້ງານຈັ່ງໃດເນາະ, ເຮັດວຽກແນວໃດເນາະ. ໂອເຄ ເຮົາມາເບິ່ງກັນເລີຍ. ແກະໄຂເຂົ້າມາເນາະ, ຈະມີກັບອາແດັບເຕີເນາະ, ແລ້ວກໍຈະມີກ້ອງເນາະ, ຮູບຮ່າງກ້ອງກໍຈະເປັນແບບນີ້ເນາະ. ອັນນີ້ເປັນອາແດັບເຕີເນາະ, ປັກສຽບໄຟ, ອັນນີ້ມັນເປັນສາຍ, ອັນນີ້ເປັນໂຕຈັບເນາະ. ໂອເຄ ອັນນີ້ຈະເປັນຮູບຊົງຂອງກ້ອງເນາະ ໂຕນີ້ເນາະ. ຈະມີພອດແລນໜຶ່ງ ແລ້ວກະປຸ່ມຣີເຊັດ ແລ້ວກະຮູສາກເນາະ, ເປັນຮູສາຍສາກອາແດັບເຕີເນາະ. ນີ້ ລຸ້ນນີ້ຈະມີລຳໂພງພ້ອມ, ສາມາດເວົ້າແລ້ວກະຟັງສຽງໄດ້ເນາະ ລຸ້ນນີ້ເນາະ, ເປັນຍີ່ຫໍ້ຂອງລູເຊຟ. ຈະເປັນໜ້າກ້ອງເນາະ. ໂຕນີ້ແມ່ນ 3 ລ້ານພິກເຊວເນາະ ລຸ້ນນີ້. ໂຕ 2 ລ້ານແມ່ນຈະເປັນແບບນີ້ເນາະ, ຄ້າຍຄືກັນເນາະ. ໂອເຄ ຕໍ່ໄປແມ່ນເຮົາຈະມາໃຊ້ງານຂອງເຈົ້າຕົວກ້ອງນີ້ເນາະ ວ່າມັນໃຊ້ງານແບບໃດເນາະ, ມັນຄັກສ່ຳໃດເນາະ. ໂອເຄ ເຮົາມາເບິ່ງກັນເລີຍ. ໂອເຄ ຫຼັງຈາກທີ່ເຮົາເບິ່ງອັນຣີວິວຂອງຕົວກ້ອງໄປແລ້ວເນາະ, ຕໍ່ມາແມ່ນເຮົາຈະມາທົດລອງໃຊ້ກ້ອງ V380 Pro ໂຕນີ້ເນາະ ວ່າມັນໃຊ້ຄັກສ່ຳໃດ ຫຼືວ່າມັນໃຊ້ຟັງຊັນຫຍັງໄດ້ແດ່ເນາະ. ໂອເຄ ເຮົາຈະມາເບິ່ງກັນເລີຍເນາະ. ໃຫ້ລູກຄ້າໂຫຼດອັນນັ້ນນະ ແອັບ V380 ມາເນາະ, ຄືໂຕຟ້າໆເນາະ V380 ເນາະ. ຫຼັງຈາກທີ່ໂຫຼດມາແລ້ວກໍຄລິກເຂົ້າໄປເລີຍ, ຄລິກເຂົ້າເລີຍເນາະ V380 Pro. ໂອເຄ ຫຼັງຈາກທີ່ເຮົາຄລິກເຂົ້າມາ ມັນຈະມາເຈີໜ້ານີ້ເນາະ. ຄັນວ່າລູກຄ້າໂຫຼດມາ ໂຫຼດແອັບມາໃໝ່ໆເນາະ, ຍັງບໍ່ໄດ້ຕັ້ງຢູເຊີ ກໍໃຫ້ໄປຕັ້ງຢູເຊີກ່ອນເນາະ, ຈຶ່ງຈະສາມາດເຂົ້າມາໜ້າໂຕນີ້ໄດ້ເນາະ. ໂອເຄ ເຮົາມາເລີ່ມແອັດກ້ອງ ເພີ່ມກ້ອງກັນເລີຍເນາະ. ໃຫ້ລູກຄ້າສັງເກດເບິ່ງວ່າມັນຈະມີ ມັນບອກໃຫ້ຄລິກປຸ່ມເປັນໝາຍບວກນີ້ເນາະ, ຢູ່ເຄິ່ງກາງນີ້ກໍມີ ຢູ່ເທິງນີ້ກໍມີເນາະ. ເຮົາກໍຄລິກບວກໄປເລີຍ, ເພີ່ມໄປເລີຍເນາະ, ເພີ່ມອຸປະກອນຕົວທີສອງເນາະ. ມາຮອດໜ້ານີ້ມັນບອກວ່າໃຫ້ຊຸບໄຟໃສ່ກັບກ້ອງເນາະ ແລ້ວກະຕໍ່ໄຟໃສ່ເນາະ. ແຕ່ໂຕນີ້ເຮົາໄດ້ເຮັດການສຽບໄຟໄປເບິດແລ້ວເນາະ. ໃຫ້ສັງເກດເບິ່ງທາງຂ້າງເນາະ, ທາງຂ້າງ ຈາກເພີ່ມດ້ວຍຕົວເອງ, ສັງເກດເບິ່ງວ່າທາງຂ້າງຂວາມືເນາະ ວ່າມັນຈະຂຽນວ່າອຸປະກອນໃກ້ຄຽງເນາະ, ໃຫ້ເຮົາຕິກໃສ່ທາງຂ້າງນີ້ເລີຍ. ສັງເກດເບິ່ງວ່າມັນຈະຄົ້ນຫາເຫັນກ້ອງເຮົາຂຶ້ນມາເນາະ, ຊື່ກ້ອງເຮົາເນາະ. ແລ້ວເຮົາກໍຕິກໃສ່ກ້ອງເຮົາເລີຍເນາະ, ປຶບ ມັນຈະຄົ້ນຫາ ແລະ ເພີ່ມໃຫ້ອັດຕະໂນມັດເລີຍເນາະ. ລໍຖ້າ ປຶບ ຫຼັງຈາກທີ່ມັນເພີ່ມມາແລ້ວ ມັນຈະໃຫ້ເຮົາເລືອກ Wi-Fi ເນາະ. ມາຮອດໜ້ານີ້ວ່າເຮົາຈະໃສ່ Wi-Fi ແບບໃດເນາະ. ຄັນວ່າລູກຄ້າມີ Wi-Fi ກໍໃສ່ Wi-Fi ໃສ່, ແຕ່ໂຕນີ້ແນະນຳໃຫ້ຕ້ອງມີ Wi-Fi ເນາະ. ໂຕນີ້ເຮົາຈະໃສ່ເປັນຂອງເຮົາເນາະ, ຄອນໂຊລລາວເນາະ. ປຶບ ຄລິກໃສ່ ສັງເກດຊື່ມັນຈະຂຶ້ນມາລະ. ບາດນີ້ເຮົາກໍມາປ້ອນລະຫັດຂອງ Wi-Fi ເນາະ. ຫຼັງຈາກທີ່ວ່າປ້ອນລະຫັດ ແລ້ວກໍຊື່ Wi-Fi ແລ້ວ ເຮົາກໍກົດ ສັງເກດຢູ່ລຸ່ມສຸດມັນຈະມີຄຳວ່າ Confirm ເນາະ, Confirm ເນາະ, Confirm ໄປເລີຍ. ມັນຈະເຊື່ອມກັບ Wi-Fi ແລ້ວເນາະ. ລໍຖ້າແປັບໜຶ່ງຈົນກວ່າມັນຈະຄອນເນັກກັບກ້ອງຈົນຮອດ 100 ເນາະ. ລໍຖ້າແປັບໜຶ່ງ. ຫຼັງຈາກທີ່ວ່າມັນເຊື່ອມແລ້ວລະ ມັນຈະຂຶ້ນໜ້າໂຕນີ້ມາໃຫ້ເຮົາຕັ້ງຊື່ກ້ອງເນາະ, ເຮົາຈະໃສ່ແບບໃດກໍໄດ້, ແຕ່ໂຕນີ້ເຮົາຈະໃສ່ເປັນສຳນັກງານເນາະ, ເປັນ ຄັນວ່າລູກຄ້າຢາກໃສ່ແບບໃດກໍໄດ້ເນາະ, ແລ້ວກໍພິມໃສ່ເນາະ ແລ້ວກໍກົດສຳເລັດ. ມັນກໍຈະມາແລ້ວ ທີ່ວ່າກ້ອງເຮົາກໍຈະຂຶ້ນມາແລ້ວເນາະ. ເຮົາກໍຄລິກເຂົ້າໄປເບິ່ງໄດ້ເລີຍເນາະ, ຄລິກເຂົ້າໄປເບິ່ງ ມັນບອກວ່າໃຫ້ຕັ້ງລະຫັດຜ່ານຊື່ຜູ້ໃຊ້ແອດມິນເນາະ. ໂຕນີ້ເຮົາແນະນຳໃຫ້ອັນລູກຄ້າຕັ້ງເນາະ, ເຮົາຈະໃສ່ໄດ້ 1 2 3 4 5 6 ໂຕນີ້ຂຶ້ນກັບລູກຄ້າຢາກຕັ້ງແບບໃດກໍເນາະ ກໍໄດ້ເນາະ, ແຕ່ວ່າຕ້ອງຮອດແປດໂຕ ແປດໂຕເນາະ, ຢາກໃສ່ແບບໃດກໍໄດ້, ແຕ່ວ່າຕ້ອງຈື່ເນາະ, ລະຫັດໂຕນີ້ຕ້ອງຈື່ເນາະ, ບໍ່ຈື່ນີ້ກໍບໍ່ໄດ້ເນາະ. ຫຼັງຈາກທີ່ເຮົາໃສ່ຄົບແປດໂຕ ເຮົາກົດຄອນເຟີມຢູ່ລຸ່ມນີ້ໄປເລີຍ. ຫຼັງຈາກກົດຄອນເຟີມໄປແລ້ວ ເຮົາກໍມາເປີດເບິ່ງເນາະ, ເຂົ້າໄດ້ບໍ່? ປັບ ມາແລ້ວ. ກ້ອງຈະມາແລ້ວເນາະ, ກ້ອງຈະມາແລ້ວ. ໝູນຊ້າຍ ຈຳແລ້ວເນາະ, ໝູນຊ້າຍ ໝູນຂວາ. ສັງເກດເບິ່ງ ຂຶ້ນເທິງ ລົງລຸ່ມເນາະ. ອັນນີ້ເປັນກ້ອງແບບນີ້ເນາະ, ສາມາດປັບເປັນຄວາມລະອຽດສູງກໍໄດ້ເນາະ ໂຕນີ້ເນາະ. ຟັງສຽງກໍໄດ້ເນາະ, ເປີດສຽງ ຈະມີສຽງພ້ອມ. ອັນນີ້ຈະເປັນສຽງອອກຈາກໂທລະສັບເຮົາເນາະ, ເຮົາກໍສາມາດເວົ້າຜ່ານການ ຮັລໂຫຼ ຮັລໂຫຼ ມັນຈະຂຶ້ນກ້ອງພ້ອມເນາະ, ມັນຈະປິດສຽງໄປກ່ອນ. ຖືວ່າໂອເຄເນາະ. ຈະກັບກ່ອນ ເຮົາຈະມາເບິ່ງ ສົມມຸດວ່າຢາກໃຫ້ມັນມີການແຈ້ງເຕືອນເນາະ, ເຮົາກໍກົດໃສ່ໂຕນີ້ເນາະ, ມັນກໍຈະເປີດລະບົບການປ້ອງກັນສຳເລັດ. ມັນຈະເປີດລະບົບການແຈ້ງເຕືອນແລ້ວ. ຖ້າສົມມຸດມັນມີຫຍັງການເຄື່ອນໄຫວປຶບ ຊີ້ ມັນກໍຈະແຈ້ງເຕືອນມາໃຫ້ເຮົາເນາະ. ລອງໄປເບິ່ງທີ່ການຕັ້ງຄ່າເບິ່ງວ່າມັນມີຟັງຊັນຫຍັງທີ່ໃຫ້ເຮົາເບິ່ງແດ່ເນາະ. ມັນຈະມີຫຼາຍໆອັນເນາະໃຫ້ເຮົາເລືອກ, ເຮົາສາມາດມາປັບຫຍັງໄດ້ຕາມໃຈເຮົາເນາະ. ເຕືອນ ສັນຍານເຕືອນເພື່ອຄວາມປະກອນ ເຮົາຢາກ ລຸ້ນນີ້ຖືວ່າມັນຈະມີກັນຂະໂມຍມານຳເນາະ, ກໍຄືສຽງເຕືອນໄພເນາະ. ຄັນເຮົາ ສົມມຸດເຮົາເປີດນີ້ປຶບເນາະ, ຄັນເຮົາເປີດເນາະ ຈະມີສຽງມາລະ. ມີສຽງເນາະ. ຄັນສົມມຸດວ່າມັນມີຫຍັງການເຄື່ອນໄຫວຜ່ານໜ້າກ້ອງເນາະ ຈະດັງໂລດ. ລຸ້ນນີ້ຈະມີຈຸດພິເສດໜ້ອຍໜຶ່ງເນາະ, ກໍຄືສາມາດເປີດເຕືອນໄພກັນຂະໂມຍໄດ້ເນາະ ໂຕນີ້. ຄັນເຮົາບໍ່ຢາກໃຊ້ ເຮົາກໍປິດໄປເນາະ. ປິດໄປ ມັນກໍຈະບໍ່ມີສຽງແລ້ວ. ໂອເຄເນາະ. ຄ່າວໆຂອງເຈົ້າຕົວກ້ອງ V380 ກະຈະມີລັກສະນະປະມານນີ້ເນາະ. ຄັນວ່າລູກຄ້າຜູ້ໃດສົນໃຈຫຍັງກະສອບຖາມເຂົ້າມາໄດ້ເນາະ, ເຮົາຈະແອັດເບີໄວ້ໃຫ້ເນາະ. ໂອເຄ ສຳລັບມື້ນີ້ເນາະ ເຮົາກໍຈະມາຣີວິວພຽງເທົ່ານີ້ເນາະ. ກໍຂໍຂອບໃຈເນາະ.